ສະບາຍດີພີ່ນ້ອງປ້ອງປາຍທຸກຄົນເນາະ. ມື້ນີ້ມາພົບພໍ້ກັບຂ້າພະເຈົ້າອີກແລ້ວເນາະ. ມື້ນີ້ມາຈັບກຸ້ງເດີພີ່ນ້ອງເດີ, ກຸ້ງນ້ຳເທັດເຮົາ, ກຸ້ງນ້ຳເທເນາະ. ນີ້ພີ່ນ້ອງ ເອົາມືຈັບເອົາ ກຸ້ງໂຕບັກໃຫຍ່ ບັກໃຫຍ່ເນາະພີ່ນ້ອງເນາະ. ນີ້ພີ່ນ້ອງ ກຸ້ງນ້ຳເທັດ ນ້ຳເຊເຮົາ ນ້ຳເຊໂດນເນາະ. ຖືວ່າກຸ້ງຕາມທຳມະຊາດຍັງມີຫຼາຍຢູ່ພີ່ນ້ອງ ພໍໄດ້ຈັບເດີ. ມື້ນີ້ມາສອງຄົນກັບສະຫາຍປັນເນາະ ຫຼືວ່າສະຫາຍສຸກວິໄລເດີ. ນີ້ພຸ້ນ ເພິ່ນຈັບຢູ່ພຸ້ນ ກະພໍໄດ້ກິນຢູ່ເດີພີ່ນ້ອງເດີ. ດຽວຈະໃຫ້ເບິ່ງໃນຄຸເຮົາເນາະ. ຖືວ່າໂອເຄຫຼາຍ ມື້ນີ້ມາຈັບກຸ້ງ. ຕອນເຮົາເດີນທາງມາບໍ່ໄດ້ອັດຄລິບເນາະພີ່ນ້ອງເນາະ ເພາະວ່າຫົນທາງລຳບາກຫຼາຍລົງມາເນາະ. ເລີຍວ່າມາອັດແຕ່ຕອນຈັບເນາະ. ຕອນນີ້ກໍໄດ້ຫຼາຍຢູ່ພີ່ນ້ອງ ພໍໄດ້ກິນ. ນີ້ເນາະພີ່ນ້ອງ ນີ້ໄດ້ແລ້ວເນາະ ໄດ້ໂຕໃຫຍ່. ຕອນນີ້ກໍໄດ້ຢູ່ປະມານຢູ່ ໜ້າຈະເຄິ່ງກິໂລເນາະ ປະມານນັ້ນລະ. ໄດ້ກຸ້ງສົດໆເນາະພີ່ນ້ອງເນາະ ກຸ້ງນ້ຳເຊເຮົາ ນ້ຳເຊໂດນ. ຈັ່ງໃດກໍຝາກຕິດຕາມຄລິບ ຝາກຊ່ອງຂອງເຮົາເດີພີ່ນ້ອງ ໄຊຍະແສງ Channel ເດີ. ດຽວຊິມີຄລິບໃໝ່ໆມາໃຫ້ເບິ່ງໃຫ້ຊົມອີກເນາະ. ອັນນີ້ເປັນການທຳມາຫາກິນຂອງຊາວບ້ານເນາະ ຊາວລາວເຮົາ ຫາແບບບ້ານໆຂອງທຳມະຊາດເຮົາເອງເນາະ. ກະປູກໍໄດ້ ກຸ້ງກໍໄດ້ເນາະພີ່ນ້ອງເນາະ. ຈັບເອົານີ້ ກະປູນີ້ມືສະຫາຍສຸກວິໄລພີ່ນ້ອງເອີຍ. ມາ ມາ ຊິເອົາອອກໃຫ້. ບໍ່ຕ້ອງງາເອົາເດ້. ງາອອກບໍ່? ເອີຍ ງາກະດຶງ ຈັບ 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 ດຽວຊິງັບອອກໃຫ້ເນາະ. ດຽວທຳການເອົາອອກໃຫ້ເດີພີ່ນ້ອງເດີ. ໂອ້ ຮຽບຮ້ອຍພີ່ນ້ອງ. ໂອ້ ນີ້ສຸດຍອດຂອງຄວາມເຈັບ ສະຫາຍສຸກວິໄລ. ນີ້ເນາະ ກຸ້ງນີ້ ໂຕບັກໃຫຍ່. ຢູ່ລຸ່ມ ຢູ່ລຸ່ມ ໄປ ໄປຢູ່ລຸ່ມ ເອົາຢູ່ລຸ່ມອີກ ເພາະວ່າໂຕນີ້ຈະຈັບໄດ້ເທິງລຸ່ມ ເທິງໆເນາະພີ່ນ້ອງ. ຈະຈັບແຕ່ເທິງໄລ່ລົງລຸ່ມເນາະ. ເຮົາຈະຈັບ ກຸ້ງຫຼາຍຢູ່ພີ່ນ້ອງເອີຍ ຈັບເອົາກໍພໍໄດ້ກິນຢູ່. ຈະໄດ້ຝາກກົດໄລກົດແຊເນາະພີ່ນ້ອງ ຝາກກົດກະດິ່ງແຈ້ງເຕືອນ ກົດຕິດຕາມແດ່ເນາະ ຊ່ອງຂອງເຮົາ. ເກັບເອງຖ່າຍເອງເນາະພີ່ນ້ອງເນາະ. ເອົາ ກະຊິບໍ່ອັນນັ້ນປານໃດເດີພີ່ນ້ອງເນາະ ເພາະວ່າເຮົາຖ່າຍເອງ ຄລິບແຕ່ລະຄລິບ ຈັບກ້ອງເອງເນາະພີ່ນ້ອງເນາະ. ນີ້ເດ້ພີ່ນ້ອງ ເຫັນບໍ່? ກຸ້ງລອຍໃນນ້ຳຢູ່ ນີ້ ນີ້ພີ່ນ້ອງ ນີ້ໂຕກຸ້ງ ນີ້ເຮົາໄດ້ແລ້ວພີ່ນ້ອງ. ອຽນບໍ່? ໄດ້ບໍ່ລະ? ເອົາຫີນທັບເອົາຕິເຮີ້ຍ. ນີ້ພີ່ນ້ອງ ໄລ່ຫຼັງກັນຢູ່. ນີ້ນະພີ່ນ້ອງ ສອງໂຕນີ້ ເຫັນບໍ່? ສອງໂຕແປກໆເລີຍພີ່ນ້ອງເອີຍ ນີ້. ຈັ່ງໃດກໍຝາກຊ່ອງຂອງເຮົາເດີພີ່ນ້ອງເດີເນາະ. ດຽວຊິມີຄລິບຫຼາກຫຼາຍແບບເນາະ ມາໃຫ້ເບິ່ງ ຊິເປັນການຫາປາບໍ່ ຫາກຸ້ງຫາປູບໍ່ເນາະ ຫຼືວ່າຫາຍິງນົກຕາມພູຜາປ່າໄມ້ຕ່າງໆເນາະພີ່ນ້ອງ. ນີ້ພີ່ນ້ອງເອີຍ ເປັນສາຍເລີຍ ເປັນສາຍ ເປັນສາຍພີ່ນ້ອງເນາະ. ສະຫາຍສຸກວິໄລກຳລັງຈັບຢູ່ພຸ້ນ ພໍໄດ້ຈັບເດີພີ່ນ້ອງເດີ. ພຸ້ນ ກາງຄືນເນາະ ມັນຈະຂຶ້ນມາໃຫ້ເຫັນຈັ່ງຊີ້ລະ ກຸ້ງ ຈັບເອົາ. ສົດໆ ພີ່ນ້ອງ ຍັງເຕັ້ນຍັງໄຕ່ຢູ່ນີ້ ນີ້ ຍັງແດງ ຍັງແດງຢູ່. ອຽນຕົວນີ້ມັນຍັງຈັບບໍ່ຢູ່ ມັນຊິໄປຈັບຢູ່. ອຽນກໍເມົາ ເມົາແລ້ວ ມຶງຈັບບໍ່ຢູ່ດອກເອີຍ. ມຶງຕົບເອົາຫີນທຸບເອົາ ຄັນເອົາຫີນທຸບເອົາໄດ້ລະ. ນີ້ພີ່ນ້ອງເອີຍ ນີ້ເດ້ ໂອ້ໂຫ. ດຽວເຮົາຈະທຳການຈັບກຸ້ງເດີພີ່ນ້ອງເດີເນາະ. ດຽວມາຕິດຕາມນຳກັນວ່າຈະໄດ້ຫຼາຍສ່ຳໃດເນາະມື້ນີ້. ພຸ້ນເນາະພີ່ນ້ອງ ໄຕ່ຂຶ້ນໂຄກແລ້ວ ພຸ້ນ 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 ເຫັນບໍ່ພີ່ນ້ອງ? ພໍໄດ້ຈັບຢູ່ເດີພີ່ນ້ອງເດີ. ນີ້ ລອຍຂຶ້ນມາພີ່ນ້ອງ. ໂອ້ຍ ເນາະພີ່ນ້ອງ ຫງາຍທ້ອງປາງງາງນີ້ ເຫັນບໍ່? ນີ້ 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 ລອຍມາແລ້ວພີ່ນ້ອງ. ເຫັນບໍ່? ຕາແດງໆ ນີ້ ນີ້. ໂອ້ ພີ່ນ້ອງເອີຍ. ນີ້ພີ່ນ້ອງ ເຫັນບໍ່? ໄຕ່ຂຶ້ນມາແລ້ວເນາະພີ່ນ້ອງເນາະ. ນີ້ ໂອ້ ສາຍສຸວິໄລກໍຈັບຢູ່ພີ່ນ້ອງ. ອັນນີ້ ອັນນີ້ເດ້ ເຫັນບໍ່? ສອງໂຕນີ້ ເອົາໂຕນັ້ນ ເອົາໂຕນັ້ນ ນີ້ ເອົາໂຕນີ້. ພີ່ນ້ອງເອີຍ ໄຕ່ຂຶ້ນມາເບິດລະ. ໄຕ່ຂຶ້ນມາລະ. ຈັ່ງໃດກໍຝາກຕິດຕາມເດີພີ່ນ້ອງເດີ ຝາກກົດໄລກົດແຊໃຫ້ແດ່ ຊ່ອງຂອງເຮົາ ໄຊຍະແສງ Channel ເນາະ ພິມເຂົ້າໄປພາສາອັງກິດເນາະ ໄຊຍະແສງ Channel. ນີ້ກໍຈະມືດແດ່ຈັກໜ້ອຍເນາະ ເປັນບັນຍາກາດຢູ່ໃນນ້ຳເຊໂດນເຮົາເນາະ. ນ້ຳເຊໂດນນີ້ ໂຕນີ້ຢູ່ເທິງເດີພີ່ນ້ອງເດີ ເພາະວ່າຢູ່ບ້ານບຶງຂາມ ແຂວງສາລະວັນ ໂຕນີ້ ເມືອງສາລະວັນ ແຂວງສາລະວັນເນາະ ກໍສາຍດຽວກັບແມ່ນ້ຳເຊໂດນ ໂຂງເຊໂດນເລີຍເນາະ. ແຕ່ວ່າຢູ່ນີ້ເປັນສາຍເທິງ ຈະເປັນແກ້ງເນາະ ເຂດເຮົາ ຈະມີແກ້ງ ຫຼາຍແກ້ງເນາະ ຕໍ່ເນື່ອງກັນຈົນຮອດແກ້ງກຸເນາະ. ດຽວກຸດກຸ້ງໄປໃສ່ຄຸກ່ອນເນາະພີ່ນ້ອງເນາະ. ມັນເຕັ້ນ ມັນເຕັ້ນ ມັນຈະໄຕ່ລົງຄືນພີ່ນ້ອງເອີຍ. ຫາກິນຕາມທຳມະຊາດບ້ານເຮົາກໍພໍໄດ້ກິນຢູ່ເດີພີ່ນ້ອງເດີ. ອຸດົມສົມບູນຢູ່ເນາະບ້ານເຮົາ. ຫາກຸ້ງຫອຍປູປາກໍພໍໄດ້ກິນ. ເນາະພີ່ນ້ອງ ກຸ້ງເນາະ ເຫັນບໍ່ ລອຍຢູ່. ເນາະ. ນີ້ພີ່ນ້ອງ ໂຕບັກໃຫຍ່. ໄດ້ແຕ່ກ້າງພີ່ນ້ອງ ໄດ້ແຕ່ງ່າມເນາະ. ນີ້ ມັນໄປ ຕ້ອງໃຊ້ສີມືແດ່ເນາະພີ່ນ້ອງເນາະ ຈັບກຸ້ງເນາະ ເພາະວ່າມັນຈະໄວກຸ້ງເນາະ ລອຍໄວ ດີດໄວ. ຖ້າຜູ້ໃດບໍ່ຊຳນານກໍອາດຈະຈັບບໍ່ໄດ້ເດີພີ່ນ້ອງເດີ. ຈັ່ງໃດກໍຕ້ອງໃຊ້ຄວາມຊຳນານເນາະ ຈັບກຸ້ງ ບໍ່ວ່າຈະເປັນກຸ້ງນ້ຳເຊັດນ້ຳເຊເນາະ. ໂອ້ ນີ້ກໍປູຫີນເວີຍ. ຢູ່ໃນກ້ອງຫີນໂຕນີ້. ຂໍອະໄພເນາະພີ່ນ້ອງເນາະ ເພາະວ່າຊ່ວງນີ້ກະເພາະລຳໄສ້ບໍ່ຄ່ອຍດີເນາະ ອາດຈະມີສຽງລົບກວນໜ້ອຍໜຶ່ງເນາະ. ຫັນອຽນອີກບໍ່? ບໍ່ ຍັງເຫັນບໍ່? ໃຫ້ທຸບເອົາ ເອົາຫີນທຸບເອົາ. ດຽວທຳການຕຶງເບິ່ງກະປູເນາະພີ່ນ້ອງເນາະ ເພາະວ່າເຫັນກະປູຫີນເມື່ອກີ້ນີ້ ຢູ່ໃນກ້ອນຫີນກ້ອນນີ້ເນາະ ກຶ່ງເບິ່ງວ່າຈະໂຕໃຫຍ່ປານໃດເນາະ. ດຽວເຮົາມາລຸ້ນນຳກັນເດີພີ່ນ້ອງເດີ. ຕອນນີ້ກໍເດີນທາງມາຮອດທ້າຍຄລິບເນາະພີ່ນ້ອງເນາະ ທຳການຈັບກຸ້ງ ຈັບກຸ້ງ ຫອຍ ປູ ປາ ຮຽບຮ້ອຍເນາະພີ່ນ້ອງເນາະ ກໍໄດ້ຢູ່ປະມານໂລປາຍ ຫຼື 2 ໂລນີ້ແຫຼະພີ່ນ້ອງເນາະ. ຈັ່ງໃດກໍຂອບໃຈພີ່ນ້ອງທີ່ຊົມຄລິບເນາະ ຮັບຊົມຄລິບ ຫຼືວ່າຕິດຕາມເນາະ ຂໍຂອບໃຈພີ່ນ້ອງ. ຕອນນີ້ກຳລັງເດີນທາງກັບເດີພີ່ນ້ອງເດີເນາະ ເປັນແກ້ງຫີນພະລານເນາະ ໂອ້ ໄກກວ້າງເນາະ. ບໍ່ ມັນບໍ່ມີຫີນຫຼາຍບໍ່ໄດ້ດອກ ບ່ອນໃດມັນຕ້ອງຫີນຫຼາຍໆແບບນີ້ ພໍຢູ່ພໍກິນຢູ່ພີ່ນ້ອງ ປະມານ 2 ໂລນີ້ລະ 2 ໂລກວ່າໆ. ໝານຢູ່ ນີ້ແຖວນີ້ຫຼາຍເວີຍ ນີ້ເປັນລຶມໆຢູ່. ມັນຫາກບໍ່ມີຫີນໃຫຍ່ ມັນບໍ່ຫຼາຍປານໃດນະ ອັນນີ້ມັນອອກມາຫາກິນຊື່ໆ.